ຂົ້າເບິ່ງກັນເລີຍ ວິທີປິດບັນຊີເຟສບຸກ. ທັກທາຍສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄາໂນຢີ. ມື້ນີ້ຂ້ອຍເອງກໍຊິມາບອກວິທີການປິດບັນຊີເຟສບຸກເນາະ ວ່າໂທລະສັບເຄື່ອງໜຶ່ງເນາະ ມີໄດ້ສອງບັນຊີເນາະ ແລະເຮົາຕ້ອງການປິດບັນຊີໜຶ່ງເນາະ. ເຂົ້າເບິ່ງເລີຍ ນີ້ແບບນີ້ເນາະ ສອງບັນຊີແບບນີ້ ເຮົາຕ້ອງການປິດບັນຊີເນາະ ເພາະວ່າເຮົາຕ້ອງການແຕ່ບັນຊີໜຶ່ງເນາະ ຫຼືວ່າ ເຮົາປິດແລ້ວຊິຕັ້ງບັນຊີໃໝ່ເນາະ ວ່າສ້າງບັນຊີເຟສບຸກໃໝ່ບໍ່ ຫຼືວ່າເອົາແນວອື່ນມາແທນໃສ່ກໍໄດ້ເນາະ. ເຮົາໄປເບິ່ງກັນເລີຍເນາະ ວ່າວິທີການປິດບັນຊີແນວໃດເນາະ. ປິດບັນຊີນີ້ກ່ອນເນາະ. ເຂົ້າໄປທີ່ຕັ້ງຄ່າ ແລະ ຄວາມເປັນສ່ວນຕົວ. ຈາກນັ້ນເຂົ້າໄປທີ່ຕັ້ງຄ່າ. ຈາກນັ້ນເລື່ອນຫາການເປັນເຈົ້າຂອງ ແລະ ຄວບຄຸມບັນຊີ. ເຂົ້າໄປທີ່ການປິດໃຊ້ງານ ແລະ ກຳນົດ. ຈາກນັ້ນຕິດທີ່ດຳລົນຫັ້ນ ລົບບັນຊີ ແລ້ວດຳເນີນກັນໄປ. ຈາກນັ້ນເຮົາໃສ່ລະຫັດເຟສບຸກ. ຖ້າຮອດຈຸດນີ້ແລ້ວ ອ່ານດີໆເນາະພີ່ນ້ອງເຮົາ ວ່າຊິຕົກລົງແທ້ບໍ່ເນາະ ວ່າລົບບັນຊີອັນນີ້. ສຳເລັດແລ້ວເນາະ ວ່າເຮົາຊິສ້າງໃໝ່ບໍ່ນີ້ເນາະ ແລ້ວແຕ່ເຈົ້າຂອງເນາະນີ້ເນາະ.